ສະບາຍດີທຸກຄົນ, ມື້ນີ້ກະຄືຈະມາເຮັດຣີວິວຊຸບໃບໝວງໃຫ້ທຸກຄົນເບິ່ງເດີ້. ກະຄືກ່ອນໜ້ານີ້ມີຄົນຂໍມາບອກວ່າຢາກເຫັນຈອຍຊຸບໃບໝວງ, ກະຄືມາເຮັດຊຸບໃບໝວງໃຫ້ເບິ່ງ. ນີ້ຈະເປັນຄັ້ງແລກຂອງຈອຍເດີ້ທຸກຄົນທີ່ເອົາໃບໝວງມາຊຸບ, ຄືຕັ້ງແຕ່ເກີດມາຈອຍແມ່ນບໍ່ເຄີຍຊຸບໃບໝວງກິນຈັກເທື່ອ. ມັນມີແຕ່ພີ່ນ້ອງແບບເຮືອນອ້ອມຂ້າງນີ້ ເຂົາເຈົ້າເອົາມາໃຫ້ກິນແບບນີ້ ເວລາເຂົາເຈົ້າຊຸບນະ. ແມ່ນຄອບຄົວຈອຍ ແມ່ນຈອຍບໍ່ເຄີຍເຫັນແມ່ຂອງຈອຍໄປເລາະຫາເອົາໃບໝວງມາຊຸບຈັກເທື່ອເລີຍນະ. ຕັ້ງແຕ່ຈອຍເປັນເດັກນ້ອຍຈົນຕອນນີ້ກະອາຍຸເລີ່ມຫຼາຍແລ້ວນີ້ນະ, ຄືບໍ່ເຄີຍເຫັນແມ່ຂອງຈອຍ ຫຼືວ່າຄົນໃນຄອບຄົວເອົາໃບໝວງມາຊຸບ, ມີແຕ່ພີ່ນ້ອງເຮືອນຂ້າງເຂົາເຈົ້າມາຊຸບ ແລ້ວເຂົາແບ່ງມາໃຫ້ກິນແບບນີ້ນະ. ແຕ່ວ່າມື້ນີ້ຈອຍຊິມາເຮັດຕາມຄຳຂໍທີ່ມີຄົນຂໍມາບອກວ່າເຮັດຊຸບໃບໝວງໃຫ້ກິນແດ່, ກະຄືຈອຍຈະຕ້ອງມາຖ່າຍແບບເປັນຄັ້ງແລກໃນຊີວິດທີ່ຈອຍເຮັດຊຸບໃບໝວງໃຫ້ທຸກຄົນເບິ່ງເດີ້ ແລ້ວກະເຮັດກິນເອງວ່າມັນຈະລົດຊາດແຊບຫຼືບໍ່ແຊບ. ມື້ນີ້ກະມາຕິດຕາມເບິ່ງຄລິບຕັ້ງແຕ່ຕົ້ນຈົນຈົບເດີ້ທຸກຄົນ. ຢ່າງແລກເລີຍຈອຍກະຕ້ອງມາເລາະຫາເອົາໃບໝວງກ່ອນ. ເອົາໃບໝວງ, ໃບໝວງມັນຊ່ວງແລ້ວນີ້ແມ່ນຍັງບໍ່ທັນປົ່ງເດ້, ຊ່ວງທີ່ຫຼາຍຄົນບອກວ່າຈອຍເອົາໃບໝວງມາຊຸບໃຫ້ເບິ່ງ, ຊ່ວງນັ້ນຄືໃບໝວງຍັງບໍ່ທັນປົ່ງຢູ່ບ້ານຈອຍ. ຊ່ວງນີ້ມັນຫາກະປົ່ງແມ, ມັນປົ່ງແລ້ວຈອຍກະເຫັນມັນບໍ່ມີໝາກ ແຕ່ເປັນໃບຫຼາຍໆ ກະເລີຍວ່າຊິລອງເອົາມາຊຸບກິນເບິ່ງວ່າມັນຈະລົດຊາດເປັນຈັ່ງໃດແບບນີ້ນະ. ເວລາໄປເອົາມາແລ້ວ ຫຼັງຈາກໄດ້ມາ ຕໍ່ມາຈອຍກະຕ້ອງມາລ້າງນ້ຳເດ້ໃບໝວງ. ຫຼັງຈາກລ້າງນ້ຳແລ້ວ ແລ້ວຕໍ່ມາຈອຍກະຕ້ອງກຽມເອົາຜັກຫອມ ທີ່ວ່າເວລາຈະໃສ່ຊຸບໃບໝວງເດີ້ທຸກຄົນ, ກະຄືຈະເອົາຜັກການກຳ, ຜັກການກຳທີ່ຈອຍປູກເອົາໄວ້ຫັ້ນແຫຼະ. ດຽວນີ້ມັນໂຄດງາມເລີຍເດີ້ທຸກຄົນ. ມັນເປັນຄັ້ງແລກທີ່ຈອຍມາເດັດເອົາຜັກການກຳ ຄືງາມແຮງ. ຫຼັງຈາກໄດ້ຜັກການກຳແລ້ວ ຕໍ່ມາກະຈະຕ້ອງມາເອົາຜັກຫອມແພ້ວ. ຜັກຫອມແພ້ວກະເປັນຜັກແພ້ວທີ່ເຮົາປູກແລ້ວກະລ້ອມຮົ້ວເອົາໄວ້ທຸກຄົນ, ຄືງາມແຮງຢູ່ໃນອ້ອມນານີ້ແຫຼະ. ນີ້ຄືຈະເປັນຜັກຫອມແພ້ວເດີ້. ຫຼັງຈາກນີ້ເຮົາກະຄືໄດ້ມາແລ້ວສຳລັບຜັກຫອມ. ຕໍ່ມາຈອຍກະຕ້ອງກຽມມາລ້າງນ້ຳອີກເທື່ອໜຶ່ງ. ສຳລັບຜັກຫອມທີ່ເຮົາໄປເກັບມາກະມີແຕ່ສອງຊະນິດນີ້ເດີ້ທີ່ຈອຍຈະໃສ່ສຳລັບຜັກຫອມ. ເພາະວ່າໃນລະດູນີ້ມັນຜັກການກຳກັບຜັກແພ້ວຍັງມີຢູ່, ແຕ່ວ່າຜັກຫອມປ້ອມ ຜັກຫອມຊີມັນຈະບໍ່ມີເດີ້ລະດູນີ້ນະ. ຕໍ່ມາຈອຍກະຕ້ອງກຽມດັງໄຟ ເວລາເຮົາຈະຕົ້ມຜັກ ຫຼືວ່າກຽມຊິເຮັດແນວກິນເດີ້ທຸກຄົນ, ຕົ້ມໃບໝວງອີ່ຫຍັງປະມານນີ້ນະ, ເຮົາກະຈະຕ້ອງດັງໄຟກ່ອນ. ຫຼັງຈາກເຮົາດັງໄຟມັນລຸກແລ້ວ ຕໍ່ມາຈອຍກະຕ້ອງກຽມຈະເອົາຖົ່ວມາຂົ້ວໃສ່ກ່ອນເດີ້ທຸກຄົນ. ຕອນແລກຈອຍວ່າຈະໃສ່ໝາກງາ ແຕ່ວ່າຄືຈອຍແມ່ນບໍ່ມີໝາກງາເດີ້ ເພາະວ່າປີທີ່ແລ້ວແມ່ນບໍ່ໄດ້ປູກໝາກງາ, ເພາະສະນັ້ນຈອຍກະເລີຍເອົາໝາກຖົ່ວດິນເອົາ, ເອົາໝາກຖົ່ວດິນມາແກະເອົາ ແລ້ວກະຈະຂົ້ວໝາກຖົ່ວດິນຕຳໃສ່ເອົາເດີ້. ສຳລັບໃສ່ໃບໝວງ ຊຸບໃບໝວງນີ້ນະ ເຮົາກະຈະຕ້ອງກຽມເອົາໝາກຖົ່ວດິນມາບ່ອນ ມາແກະເອົາແກ່ນມັນ. ຫຼັງຈາກນັ້ນແລ້ວກະຕໍ່ມາກະແມ່ນມາຂົ້ວ, ຂົ້ວຈົນກວ່າມັນຈະເຫັນແບບເມັດມັນເປັນສີດຳໜ້ອຍໜຶ່ງແບບນີ້ນະທຸກຄົນ. ສ່ວນຫຼາຍແມ່ນເຂົາເຈົ້າມັນຈະຂົ້ວເພື່ອເພີ່ມໃຫ້ມັນຫອມໜ້ອຍໜຶ່ງ ໃຫ້ມັນກອບຫຍັງປະມານນີ້ນະ. ຫຼັງຈາກຂົ້ວແລ້ວ ແລ້ວຕໍ່ມາຈອຍກະຕ້ອງກຽມຄ້າງນ້ຳກ່ອນເດີ້, ຄ້າງນ້ຳເອົາໄວ້ກຽມຈະຕົ້ມໃບໝວງເດ້. ຫຼັງຈາກນີ້ເຮົາກະເອົານ້ຳໃສ່ແລ້ວກະຄ້າງເອົາໄວ້. ຕໍ່ມາກະຈະຕ້ອງກຽມເຄື່ອງປຸງເຮົາຕໍ່. ເຄື່ອງປຸງເຮົາກະຈະແມ່ນກຽມຕຳໝາກຖົ່ວດິນກ່ອນເດີ້ທຸກຄົນ. ໝາກຖົ່ວດິນທີ່ຈອຍຂົ້ວມື້ກີ້ນັ້ນແຫຼະ ເຮົາກະຕ້ອງເອົາມາໃສ່ຄົກ ແລ້ວກະມາຕຳ ຕຳໃຫ້ມັນແຫຼກ. ຫຼັງຈາກຕຳໝາກຖົ່ວດິນແຫຼກແລ້ວ ຕໍ່ມາຈອຍກະຕ້ອງກຽມຕຳຜັກເຄື່ອງຫອມຈະໃສ່ ກະຈະໃສ່ຂີງ ແລ້ວກະເປັນຫົວກະທຽມເດີ້ທຸກຄົນ. ຈອຍກະຈະຕ້ອງເອົາຂີງມາຕຳກ່ອນ ເພາະວ່າຈອຍຈະໃສ່ຂີງ ແລ້ວກະຫົວກະທຽມ. ສຳລັບການໃສ່ຊຸບເຄື່ອງຫອມ ອັນສິ່ງທີ່ເຮົາຕຳໃຫ້ແຫຼກກະຄືຈະມີແຄ່ນີ້ເດີ້. ຫຼັງຈາກເຮົາຕຳຜັກຫອມແຫຼກແລ້ວ ຕໍ່ມາຈອຍກະຕ້ອງກຽມຜັກຫອມທີ່ຈະມາຊອຍອີກ ກະຄືຈະເປັນຜັກຫອມທີ່ຈອຍໄປເກັບມື້ກີ້ນັ້ນແຫຼະ ກະຈະເປັນຜັກການກຳ ຜັກການກຳ ແລ້ວກະເປັນຜັກຫອມແພ້ວແບບນີ້ນະທຸກຄົນ. ເວລາຈອຍຊອຍນີ້ ຈອຍຈະບໍ່ຊອຍໃຫ້ມັນແຫຼກໆ ໃຫ້ມັນໝຸ່ນໆເດີ້ທຸກຄົນ. ຈອຍຈະຊອຍໃຫ້ມັນເປັນເສັ້ນໃຫຍ່ແບບນີ້ ເວລາກິນມັນຈັ່ງຈະຫອມດີ. ເພາະສະນັ້ນກະເລີຍຊອຍໃຫ້ເປັນເສັ້ນໃຫຍ່ ແຕ່ທີ່ຈິງແລ້ວບໍ່ແມ່ນຫຍັງດອກທຸກຄົນ ຈອຍຢາກຊອຍເສັ້ນນ້ອຍຢູ່ ແຕ່ວ່າຈອຍຊອຍບໍ່ເປັນ. ຕໍ່ມາຈອຍກະຕ້ອງກຽມມາເບິ່ງໝໍ້ ເບິ່ງໝໍ້ມັນນ້ຳມັນເດືອດແລ້ວ ກະເອົາໃບໝວງໃສ່ລົງໄປເລີຍທຸກຄົນ. ຕົ້ມໃບໝວງ ໃບໝວງຄືວ່າອ່ອນແຮງເລີຍທຸກຄົນ ພໍແຕ່ມາຖືກນ້ຳຮ້ອນເທົ່ານັ້ນແຫຼະ ຄືມັນຫຍາບຂຶ້ນມາທັນທີເລີຍ. ຄືຈອຍໄປເກັບມາ ຈອຍກວັນມັນອີ່ຫຍັງ ຈອຍກະແມ່ນບໍ່ເດັດເລີຍເດ້ ອັນກວັນແບບໃບໝວງອີ່ຫຍັງ ຈອຍກະໃສ່ໝົດເລີຍ. ແລ້ວພໍມາຕົ້ມແລ້ວຮູ້ສຶກເລີຍທຸກຄົນ ເອົ້າ ມັນຄືແຂງແທ້ວ່າ ມັນຄືແຂງ ແລ້ວກະຫຍາບແຮງ ມັນຊິສຸກຢູ່ບໍ່ນີ້ ເອົ້າ ມັນຄືວ່າເປັນແນວນີ້. ເຮົາຕົ້ມຄັ້ງແລກກະຊິປະມານນີ້ແຫຼະທຸກຄົນ. ຊຳເບິ່ງມັນເປື່ອຍແລ້ວ ກະວ່າບໍ່ໃຫ້ມັນເປື່ອຍ ຄືບໍ່ເປື່ອຍເລີຍນະທຸກຄົນ. ມັນຄືວ່າມັນໜ້າຈະສຸກແລ້ວແຫຼະ. ຕໍ່ມາກະຈອຍກະຕ້ອງປົງ ແລ້ວກະເອົາມາລ້າງນ້ຳເດີ້ທຸກຄົນ ລ້າງນ້ຳເຢັນ ຫຼືວ່ານ້ຳທີ່ເຮົາຈະກິນໄດ້ຫັ້ນແຫຼະ. ສ່ວນນ້ຳອັນຕົ້ມໃບໝວງກະຖິ້ມເລີຍ ເພາະວ່າມັນໜ້າຈະກິນບໍ່ໄດ້ ຄືຈະຂົມວ່າ. ຕໍ່ມາກະຄືລ້າງເອົາໃບໝວງແບບນີ້ທຸກຄົນ ລ້າງຈົນກວ່າມັນຈະສະອາດ ຈົນກວ່າມັນຊິແບບຈັ່ງໃດວະ ລ້າງໃຫ້ມັນຫາຍຂົມຫວາ ຫຼືວ່າແນວໃດ ອັນນີ້ຈອຍກະບໍ່ຮູ້ຄືກັນ ເປັນຄັ້ງແລກເນາະ. ເຮົາກະຕ້ອງລ້າງມັນດີໆນະທຸກຄົນ. ຫຼັງຈາກລ້າງແລ້ວ ຕໍ່ມາກະຈະຕ້ອງເດັດກວັນມັນອອກໜ້ອຍໜຶ່ງ ຕໍ່ມາກະກຽມເອົາມາຊອຍ. ຫຼັງຈາກ ລ້າງນ້ຳເດັດກວັນຫຍັງມາ ແລ້ວກະກວັນມັນຈະເດັດໃຫ້ໝົດ ກໍຄືຊິບໍ່ໝົດດອກ ມັນຫຼາຍໂພດ ກໍເລີຍເອົາມາຊອຍເລີຍ. ເພາະວ່າໃບມ່ວງມັນເປັນໃບໃຫຍ່ໃບຍາວແບບນີ້ທຸກຄົນ ເຮົາກໍຕ້ອງມາຊອຍໃຫ້ມັນໝຸ່ນ. ຫຼັງຈາກຊອຍໃບມ່ວງແລ້ວ ຕໍ່ມາກໍກຽມຈະປຸງເລີຍເດ້ທຸກຄົນ. ເຄື່ອງປຸງຈອຍກໍຈະໃສ່ຕາມທີ່ຈອຍເອົາກຽມໄວ້ຫັ້ນແຫຼະ ກໍຄືຈະເອົາໃສ່ອີ່ຫຍັງທີ່ເຮົາຕຳເອົາໄວ້ ແລ້ວຕໍ່ມາກໍຈະຕ້ອງໃສ່ໝາກເຜັດຜົງ ແລ້ວກໍໃສ່ຂົ້ວໝາກຖົ່ວດິນ ແລ້ວກໍຜັກຫອມ ແລ້ວກໍເກືອ ແລ້ວກໍແປ້ງນົວ. ຕອນແລກຈອຍວ່າຈະໃສ່ປາແດກ ແຕ່ສຸດທ້າຍຈອຍໄດ້ໃສ່ເກືອຫຼາຍເກີນໄປ ຈອຍກໍເລີຍບໍ່ໃສ່ເດີປາແດກ ຈອຍກໍເລີຍເອົາໄມ້ຖູມາໂຄເລໂຄເລໃຫ້ມັນເຂົ້າກັນເລີຍທຸກຄົນ. ຫຼັງຈາກເອົາຖູອັນໂຄເລໂຄເລມັນເຂົ້າກັນແລ້ວ ກໍຈະຊີມເບິ່ງວ່າມັນຈອບບໍ່ ຄັນມັນບໍ່ຈອບກໍຕື່ມ ຄັນມັນຈອບແລ້ວກໍຄືກຽມຈະກິນເລີຍແບບນີ້ນະ. ເຮັດເອງກິນເອງ ເຮັດຄັ້ງແລກກິນຫຼາຍເທື່ອແລ້ວ ເຮັດຄັ້ງແລກກິນຫຼາຍເທື່ອແລ້ວ. ທຸກຄົນຮູ້ບໍ່ວ່າເປັນຫຍັງເຮົາໄດ້ກິນຫຼາຍເທື່ອ? ກໍຄືແນວທີ່ຈອຍວ່າແຫຼະ ມີພີ່ນ້ອງເຮືອນອ້ອມຂ້າງເຂົາເຈົ້າ ເວລາເຂົາສຸບແລ້ວເຂົາແບບມັກແບ່ງມາໃຫ້ກິນແໝ ຈອຍກໍເຄີຍກິນນຳເຂົາຢູ່ ມັນກໍແຊບຢູ່ເດ້ທຸກຄົນ. ຄືແບບວ່າຈອຍແມ່ນຄອບຄົວຈອຍແທ້ ແມ່ນຈອຍບໍ່ເຄີຍເຫັນຜູ້ໃດສຸບ ແຕ່ວ່າຈອຍເຫັນແຕ່ພີ່ນ້ອງເຂົາເຈົ້າໄປສຸບ ແລ້ວເຂົາແບ່ງມາໃຫ້ກິນແບບນີ້ ກໍກິນນຳເຂົາໄປ ມັນກໍແຊບຕາມພາສາຂອງໃບມ່ວງຫັ້ນແຫຼະ. ມື້ນີ້ເຮົາກໍເລີຍມາສຸບກິນເອງເບິ່ງທຸກຄົນ ມັນກໍແຊບ. ແລ້ວຜູ້ໃດຢາກເຫັນຄລິບອີ່ຫຍັງ ທີ່ຢາກໃຫ້ຈອຍຖ່າຍຄລິບອີ່ຫຍັງ ກໍສາມາດຄອມເມັນມາໄດ້ເດີທຸກຄົນ. ຖ້າມີຈອຍກໍຖ່າຍເບິ່ງ ຄັນບໍ່ມີກໍແມ່ນຕິດໜີ້ເອົາໄວ້ກ່ອນ ຕິດໜີ້ເອົາໄວ້ຈົນກວ່າມັນຈະມີແຫຼະ. ຄືຢ່າງທີ່ອັນ ມີຄົນຄອມເມັນມາບອກວ່າຈອຍສຸບໃບມ່ວງໃຫ້ເບິ່ງແຫຼະ ແຕ່ກ່ອນແມ່ນຕອນນັ້ນໃບມ່ວງຢູ່ບ້ານຈອຍມັນຍັງບໍ່ທັນປົ່ງເທື່ອ ຕອນນີ້ແມ່ນໃບມ່ວງມັນປົ່ງແລ້ວ ຈອຍກໍເລີຍຕ້ອງມາເຮັດຕາມຄຳຂໍໃຫ້ເບິ່ງເດີ. ອັນນີ້ສຳລັບຄລິບຕົວນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ. ຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບໃໝ່. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີທຸກຄົນ.